ເປັນແນວໃດນ້ອງກັບນ້ອງສາວນັ້ນ? ໝົດຫ່ວງກັນແລ້ວຕິ? ກັບໃຜ? ອ້າວ ມຶງວ່າມຶງມີນ້ອງສາວ. ບໍ່ ບໍ່ໄດ້ມີນ້ອງສາວໃດ. ອ້າວ ບໍ່ມີ ບໍ່ໄດ້ມີນ້ອງສາວ. ນັ້ນ. ເອີ ແນວນັ້ນບໍ່? ເອີ ມັນໄປວົນເຈົ້າຢູ່ບໍ່? ບໍ່ໄດ້ ເຂົາບໍ່ເຄີຍວົນຈັກເທື່ອ. ມັນໄປວົນກໍມີແຕ່ຕັດບັນຫາໄປໂລດ ເຈົ້າບໍ່ໄດ້ມີວຽກຫຍັງກັບມັນ. ບໍ່ ມັນບໍ່ເຄີຍມາວົນຈັກເທື່ອ. ອັນນັ້ນຍາກກໍໄປຊິຖາມເລື່ອງກະເປົານະ ເພິ່ນບໍ່ພໍໃຈເລື່ອງວ່າເຮົາຕັກເຂົ້າໄປໃຫ້ເຈົ້າ ແລ້ວເພິ່ນຊື້ເຂົ້າ ຊື້ກະເປົາອັນໂຕນັ້ນເດ້ ກະເປົາເພິ່ນເອງ ເພິ່ນເອົາໃຫ້ເຮົາແລ້ວນະ. ເອີ ຢ່າມັນແຫຼະ ກູກໍບໍ່ໄດ້ຢາກໄດ້ປານໃດດອກ. ເອີ ຫັ້ນແຫຼະ. ຜູ້ໃຫຍ່ຝາກມາໃຫ້ແຮງຫຼາຍ ໜ່ວຍໜຶ່ງໃຫ້ອີໂອໃສ່ເຄື່ອງມັນ. ເປັນແລ້ວຄືບໍ່ເຫັນແຈ້ງມາ? ແສນດຽວນະ. 300,000. ໂອ້ຍ ຄືວ່າແສນ ຄືວ່າ ເບິ່ງໃໝ່ເດີ. ອ້າວ ບໍ່ມີ ຄັນມີມັນແຈ້ງແລ້ວ. ບໍ່ມີແນວໃດວ່າເຮົາສົ່ງໄປແລ້ວ. ບໍ່ແມ່ນສົ່ງວັນທີຜິດໄປຈະ? ເອີ. ບໍ່ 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 ສົ່ງເມື່ອກີ້ນີ້ບໍ່? ໝັ້ນໃຈ 100% ບໍ່? ໝັ້ນໃຈບໍ່? ແປັບໜຶ່ງ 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 ແປັບໜຶ່ງ. ເຂົ້າແລ້ວ ເຂົ້າແລ້ວ. ໄດ້ແລ້ວບໍ່? ເອີ ເຂົ້າແລ້ວ ໄດ້ແລ້ວ. ເວົ້າຫຍອກຊື່ດອກ. ສົ່ງມາອີກແລ້ວ. ກູຢາກໃຫ້ມຶງເບິ່ງຫົວ ກູຢາກເຫັນແຂ້ວວ່ອງອັນບັກອີຫຍັງ. ເອີ. ບັກຫຍັງກໍ ບັກຂີ້ເອົາໄປເຮັດໝາກກະລອກ. ເອີ ນີ້ມີແຕ່ບໍ່ເທ່ພາລູກເຮົາອັນນ່າໄປຖອນແຂ້ວໜ່ອຍເດີ. ໂດຍ. ເອີ ລາວບໍ່ມີວຽກ ໃຫ້ລາວໄປກ່ອນຕອນແລງ. ເອີ ຊ່ວງແດດອ່ອນພຸ້ນແຫຼະ. ເອີ ໃຜຊິໄປຍາມທ່ຽງ? ຮະ? ໃຜຊິໄປຍາມທ່ຽງຫັ້ນ ຍາມແດດອ່ອນ? ກິນຢາຢູ່ບໍ່ລະ? ຮະ? ຍັງບໍ່ໄດ້ກິນຢາຫຍັງແລ້ວ ກິນແຕ່ຢາຂະໜົມ ກິນຢາຂະໜົມ. ກິນຢາສະຫຼາໄປກ່ອນ ຢາແກ້ປວດກ່ອນ. ຈັກຢາຫຍັງບໍ່ ເປັນໃດມັນກິນຄືນນີ້ ໂອ້. ກິນໄດ້ກໍບໍ່ດີ. ບໍ່ເຊົາແລ້ວມັນເຈັບ. ມັນບໍ່ເຊົາດອກ ມັນອັນນັ້ນ ແຫຍ່ຕະຫຼອດ ຈົນແດງຈະຄືນຢູ່ ຈົນແຫຍ່ເຈັບ ຈົນແຫຍ່ເຈັບແຂ້ວ. ໂຕນີ້ບໍ່ ອັນເໝັນໆນະ ໂຕໃດຊະ? ອອກແລ້ວ. ອອກແລ້ວ ບໍ່? ຈັກມື້ລະເຈັບນະ? ເຮົາກໍຊິເຈັບວານນີ້. ເຈັບມື້ວານນີ້. ເປັນເທົ່າໃດປີແລ້ວເນາະ? ເປັນເທົ່າໃດປີແລ້ວ ແລ້ວກໍເຊົາອີກ. ເອີ. ເຊົາຈັກເອົາຫຍັງໃສ່. ເອີ ເອົາຫຍັງໃສ່ມາ? ໃຜເນາະ ແມ່ນວນບໍ່ ເອົາຫຍັງໃສ່ ແມ່ນວນຫຼືຫຍັງບໍ່? ໂອ້. ບໍ່ໄດ້ໄປກັນຊະບໍ່? ຫຍັງ? ບໍ່ໄດ້ໄປໂຮງຮຽນບໍ່? ບໍ່. ໂຮງຮຽນພັກ. ພັກແລ້ວ. ພັກແລ້ວ. ເອີ ໄປເສັງເຊົ້ານີ້ໜ້ອຍໜຶ່ງ ເຈັບແຂ້ວກໍໃຫ້ໄປ ເຂົາມຶງວ່າບໍ່ໃຫ້ຢຸດເດ້. ເອີ. ແຕ່ມັນໄປໂຮງຮຽນແດ່ ເຂົາວ່າມີແນວໄປພັກໂຮງຮຽນ ເບິ່ງແດ່ເດີ ເຂົາວ່າມີເງິນເຮົາກໍຊິຝາກໃຫ້ເດີນີ້ແຫຼະ. ເອີ ຝາກໃຫ້ຄູຫັ້ນ ເປືອງ ເປືອງເດີ ເປືອງເດີ ບໍ່ແມ່ນຊິບໍ່ເປືອງ. ດຽວນີ້ຫັ້ນ ດຽວນີ້ຫັ້ນ ອີຫຍັງ ອີຫຍັງ ອີຫຍັງວະ ອີຫຍັງສູ? ມັນຫຍັງໄດ້ເປັນ ມັນຫຍັງ ຢາກອີຫຍັງ ຊໍຫຍັງ ຊໍຊີ ຊໍຊີນັ້ນ ໝົດທຸກຄົນ ທຸກໝົດດຽວນີ້ ຄົນໄປໂຮງຮຽນ ຄົນໄປ ຄົນໄປ ເອົາ ທຸກຄົນໄປ ເຈົ້າໜ້ອຍ ສູຊິມີໃຊ້ຫຼາຍ ໝົດ ເອີ ໝົດ ໝົດໂຕໂຕເອງບາດນີ້ ໄປຢືມໝູ່ ໝູ່ບໍ່ໃຫ້ແລ້ວບາດນີ້ ຂອງໂຕເອງມີແຕ່ຄົນໄປຈົນໝົດ ຄົນໄປພັດປະກະເປົາເດ້ ເອີ ວ່າงั้ນນະ ບໍ່ໄດ້ພາຍ ບໍ່ແມ່ນໃຫ້ໝູ່ໃຊ້ນຳບໍ່? ໝູ່ຊິລັກເອົາແລ້ວ ບໍ່ມີໃຊ້ ໝົດໂຕ ບິກຄືກັນ ແຕ່ກີ້ກໍຫຼາຍບິກ ເດືອນໜ້າກໍຟັງເບິ່ງ ເຂົາວ່າໄດ້ເງິນກໍບາງທີຊິຊື້ຊີ້ນໄວ້ເຮັດແຫ້ງເຮັດ ເອີ ໄປໃຫ້ ເອີ ໄດ້ເງິນຊື້ຊີ້ນ ມາຊື້ຢູ່ພີ້ກໍໄດ້ຊີ້ນນະ ບໍ່ ບາງທີເຮົາກໍບໍ່ມີວຽກຫຼາຍຫັ້ນນະ ບາງທີເຮົາຊິຊື້ແລ້ວຊິເຮັດຕາກແຫ້ງ ເພາະວ່າແມ່ລາວຢູ່ນີ້ ລາວຊິເຮັດໃຫ້ ແລ້ວຊິຝາກມານຳອັນນັ້ນບໍ່ ບໍລິສັດບັດຊິບໍ່? ຊິຝາກ ມາທາງຄິດຫຍັງ ເຮົາກໍຊິເພິ່ງບໍ່ໄດ້ອີກຫັ້ນລະ ເອີ ຝາກຊີ້ນກໍຄືເກົ່າເລີຍ ຝາກເງິນບໍ່ດີບໍ່ ຊື້ຊີ້ນມາເຮັດເອົາ ໂອ້ຍ ອີຄວາຍ ລູກເຮົາບໍ່ໄດ້ ຢ້ານບໍ່ໄດ້ກິນຫັ້ນລະ ໂອ້ຍ ສອນເດ້ ໄປເອົາມາເບິ່ງດູໂອໃນຄຸນັ້ນ ສອນບໍ່ໄດ້ກິນເດ້ ເຈົ້າກໍຊິຍ່າງ ຍັງຈະຝາກເງິນມາໃຫ້ຍ່າເຈົ້າ ກໍໃຫ້ຍ່າເຈົ້າຕາກເລີຍ ໄປ ມຶງຊິໃຫ້ກູວ່າຢ້ານກູໄດ້ກິນຊະບໍ່ ກູໃຫ້ແຕ່ກີ້ເດ້ຊະ ມຶງແດ່ ລູກມຶງແດ່ ມຶງແດ່ ເອີ ເອີ ຈັກຕອນໃດແຫຼະ ຕອນກູຢູ່ເຮືອນລຸງເລີດກໍປານໃດ ມຶງຢ່າອ່ານຕາມວ່າຕອນໃດນັ້ນ ເອີ ຜ່ານໆມາ ເວົ້າເລື່ອງອີຫຍັງຊຸມ ເອີ ຫູ ຫັ້ນ ລູກຫຼານເຮັດຢູ່ແລ້ວແຮງເວົ້າເລີຍ ແຮງເວົ້າ ເວົ້າແລ້ວເວົ້າພ້ອມ ຕົບພ້ອມ. ເບິ່ງໃນໜ້າຢູ່ ເພິ່ນຊິຫົວ ເຈັບກໍຢ່າມັນແລ້ວ ມັນເຈັບ ກູບໍ່ໄດ້ເຈັບ ກູເຈັບແຕ່ເຂົ່າ ຍັງບໍ່ທັນໄດ້ກິນເຂົ້າ ກິນແຕ່ຂະໜົມ. ພໍແລ້ວຕິ ຊ່ຳນະເວົ້າ. ເອົາ ເຈົ້າຊິເວົ້າຫຍັງກໍເວົ້າເລີດ. ເອົ້າ ກູເວົ້າຫຍັງ ຄັນເວົ້າ ໂອ້ຍ ບໍ່ວ່າ ຄັນກູເວົ້າ ຄັນເບິ່ງໜ້າລູກ. ບໍ່ໄດ້ເບິ່ງກູອີກ ກູເບິ່ງຫາງ ເບິ່ງແຕ່ແຂ້ວວອງມຶງຫັ້ນ. ເບິ່ງເລີດ ເຈົ້ານາຍບໍ່ຈື່ ເຈົ້ານາຍເມືອໄປ ເຮົາກໍບໍ່ໄດ້ມີແຂ້ວວອງ. ເອົາ ມັນບໍ່ເວົ້າອີກ ໂອ້ນະ ມັນກຽດແລ້ວ ມັນຄຽດແລ້ວ ມັນວ່າ ມັນເຈັບແຂ້ວ ຕ່າງປະເທດ. ສັ່ງແຂ້ວໄປ ສັ່ງແຂ້ວຢູ່. ເວົ້າໄດ້ໄໝ ເວົ້າໄດ້ ໂອ້ ເວົ້າ ຖາມແລ້ວແມ່ຈ້ະ ລາວຍັງເວົ້ານຳຢູ່ຫັ້ນ ປິ່ນໄປເປັນຢູ່. ຂອບໃຈແດ່ ຊິຝາກເງິນມາໃຫ້ນັ້ນ. ຂອບໃຈເພິ່ນແຫຼະ ເປັນກຳລັງໃຈເພິ່ນແຫຼະ. ເອົາ ເອົາ ບັກລູກ ເອົາ ຂອບໃຈນະແມ່ ກູຂອບໃຈ ບໍ່ໄດ້ຂອບໃຈເດ້ ບໍ່ແມ່ນຂອງກູ. ອ້າວ ເຈົ້າບໍ່ໄດ້ ບໍ່ໄດ້ ຊູໄດ້ ເອົາ ຂອບໃຈແມ່. ຂອບໃຈໄດ້ແມ່ ຊິໄດ້ຝາກເງິນມາໃຫ້ນະ. ໂອ້ຍ ໜ້າມາ ໂອ້ ຝາກກ່ອນ ຖາມວ່າໄດ້ເຂົ້າມາແລ້ວ. ເຈົ້າດູແລເຂົາເນາະ. ຂອບໃຈເດີ ເຂົາບໍ່ຂອບໃຈ ຟັງ ເຂົາບໍ່ຂອບໃຈຈັກເທື່ອ ກູວ່າຂອບໃຈເດີ. ດີ ດີຫົມດົມຂອງຕົວເອງຫັ້ນລະ. ບໍ່ເປັນຫຍັງ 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 ຍ່າງລົດໄຟຊ່ຳສ່ຽວເນາະ. ດີໄວໆເດີແຂ້ວເດີ. ໂດຍ. ເປັນ ຮະ ອີບ້າ ແມ່ຫາເງິນໃຫ້ 300,000 ແມ່ບໍ່ມີ. ໂດຍ. ຊື້ເຄື່ອງນຸ່ງແດ່ ເອົາເຄື່ອງມາກະສອງຊຸດນີ້ ສາມຊຸດນີ້. ຊື້ຫຼາຍບັດໄປແລ້ວກໍປະ. ປະແລ້ວ ຊື້ຫຼາຍບັດມາແລ້ວກໍຍາກເດ້ຫາ ເຄື່ອງຫຼາຍ. ເປັນແນວໃດນ້ອງກັບນ້ອງສາວນັ້ນ ໝົດຫ່ວງກັນແລ້ວຕິ? ກັບໃຜ? ອ້າວ ມຶງວ່າມຶງມີນ້ອງສາວ. ບໍ່ ບໍ່ໄດ້ມີນ້ອງສາວໃດ. ອ້າວ ບໍ່ມີ ບໍ່ໄດ້ມີນ້ອງສາວ. ນັ້ນ ແນວນັ້ນບໍ່? ມັນໄປວົນເຈົ້າຢູ່ບະ? ບໍ່ໄດ້ ເຂົາບໍ່ເຄີຍວົນຈັກເທື່ອ. ມັນໄປວົນກໍມີແຕ່ຕັດບັນຫາໄປໂລດ ເຈົ້າບໍ່ໄດ້ມີວຽກຫຍັງກັບມັນ. ບໍ່ ມັນບໍ່ເຄີຍມາວົນຈັກເທື່ອ. ອັນນັ້ນຍາກກໍເພິ່ນຊິຖາມເລື່ອງກະເປົານະ ເພິ່ນບໍ່ພໍໃຈເລື່ອງວ່າເຮົາຕັກເຂົ້າໄປໃຫ້ເຈົ້າ ແລ້ວເພິ່ນຊື້ເຂົ້າ ຊື້ກະເປົາອັນໂຕນະເດ້ ກະເປົາເພິ່ນເອງ ເພິ່ນເອົາໃຫ້ເຮົາແລ້ວນະ. ຢ່າມັນແຫຼະ ກູກໍບໍ່ໄດ້ຢາກໄດ້ປານໃດດອກ. ຫັ້ນແຫຼະ ຜູ້ໃຫຍ່ຝາກມາໃຫ້ແຮງຫຼາຍ ໜ່ວຍໜຶ່ງໃຫ້ອີໂອໃສ່ເຄື່ອງມັນ ໜ່ວຍນ້ອຍກໍມີ ຕົວພາຍນະ ກໍດຽວມຶງເຫັນຢູ່ ແບບພາຍໃສ່ນີ້ກໍມີ ສອງຢ່າງສາມຢ່າງ ເພິ່ນເອົາໃຫ້ວ່າຫັ້ນ. ເວົ້າພື້ນວ່າມັນເຫັນແກ່ໂຕນະ ມັນ ຢ່າມັນ ຢ່າມັນ. ເຮົາກໍເບິ່ງຢູ່ ຄລິບຫາກະຢ່າ. ກູບອກມັນວ່າ ບໍ່ໃຫ້ຄຽດໃຫ້ຊັງກູເດີ ກູບອກມັນ ກູບໍ່ໄດ້ມີບັນຫາຫຍັງ ກູບໍ່ມີຫຍັງໃດ ກູບໍ່ຢາກຜິດໃຜ ກູບອກມັນແນວນີ້. ບໍ່ ມັນວ່າເຈົ້າບໍ່ກ່ຽວ ມັນວ່າ ເທົ່ານັ້ນແລ້ວ ມັນບອກ ເຈົ້າບໍ່ກ່ຽວດອກ. ໃຫ້ມັນເປັນອະຄະຕິກັບເຮົາກໍພໍແຫຼະ. ບໍ່ສໍ້ໂຊນເຈົ້າ ກູບໍ່ໄດ້ສໍ້ແລ້ວ. ບໍ່ຕ້ອງສໍ້ນຳມັນ ເພາະວ່າເຈົ້າບໍ່ໄດ້ມີວຽກຫຍັງກັບມັນຢູ່ແລ້ວເນາະ. ອ້າວ ແມ່ນແຫຼະ ຈະໄດ້ມາ ກະຢ່າ. ໄປຕະຫຼາດຕະຫຼີດວ່າງຫັ້ນກໍໄປບອກເອົາ ຈັ່ງມາ. ດຽວນີ້ມີລົດ ຂີ່ລົດພໍ່ເຖົ້າລ່ອງ ສ່ວນຫຼາຍກໍຂີ່ລົດອັນນີ້ ຄັນໄປຫັ້ນໄປນີ້ ສ່ວນຫຼາຍກໍລົດພໍ່ເຖົ້າລ່ອງຫັ້ນແຫຼະ. ລົດລາວກໍເພຕະເງງຕະເງງ ລາວກໍພາໄປ. ລາວມີເກັດ ແມ່ນະ ໂທລະສັບກໍຍັງບໍ່ໄດ້ມີ ໂທລະສັບຫາຍັງບໍ່ມີ. ມີແລ້ວ ບັກເຕ້ຍເອົາໃຫ້ກູ ບັກເຕ້ຍເອົາໃຫ້ກູ ບັກເຕ້ຍເອົາໃຫ້. ແລ້ວເບີເຈົ້າ ເບີກູກໍຍັງບໍ່ຮູ້ແຫຼະ. ມີແຕ່ບອກເບີແລ້ວກະສົ່ງທາງອັນນ່າ ໄປເອົາໂລດຫຼອດ ໂທລະສັບກູນະ. ອັນຫຍັງ ເອົາ ຮະ ວ່າໃຫ້ບໍ່ແຫ້ງສົ່ງເຮົາ. ໄດ້ ເບີໃຜອະ? ເບີໂຕເອງນີ້ແຫຼະ. ເບີເຈົ້ານະ. ເຂົາໃຫ້ໂທລະສັບ ມາສົ່ງໃໝ່ເຮົາ. ເຈົ້າກໍບໍ່ຈື່ບໍ່ເບີເຈົ້າ? ບໍ່ແລ້ວ ຫາກໍໄດ້ໃໝ່ ບໍ່ຈື່ແລ້ວ. ເຂົາຈະເປນະ ຄືນເບີເກົ່າບໍ່? ບໍ່ ເຂົາບໍ່ຈູນໃຫ້. ເອົາຄືບໍ່ຈູນ? 030 ເມື່ອກີ້ນີ້ມັນເສຍຫັ້ນ ກູກໍບໍ່ຈູນເອົາອີກ ກູປະເລີຍ. ແທ້ຈິງກໍເງິນກໍຍັງຢູ່ໃນໂທລະສັບ 10 ປາຍກວ່າພັນພຸ້ນ ປະ. ເອີ ຢ່າແຫຼະ. ປະແປວ່າບໍ່ແມ່ນລົງທະບຽນຊື່ກູເດ້. ໄດ້ແລ້ວກໍດີ ເພາະວ່າເຮົາກໍຊິໄດ້ຕິດຕໍ່ຫາສະບາຍແດ່. ບັດນີ້ລົງທະບຽນຊື່ກູເອງໃນໂຕະໂທລະທັດ ບໍ່ເຫັນນະຫຼອດ. ຮະ? ໂທລະສັບເຮົາໃຫ້ໄດ້ບໍ່ທັນນະ. ໂອ້ຍ ໄດ້ສາມສຽງ. ໃຊ່ຫຼອດ? ເອົ້າ ບັກອັນນີ້ຜີບ້າແລ້ວບາດນີ້ ບາດນີ້ ມຶງໄປຫາຢູ່ໃສ? ໂທລະສັບເຮຍພ້ອມກັນ. ເອີ ໂທລະສັບປົງຢູ່ໃນໂຕະນັ້ນ. ຈະບອກເນາະ ໂທລະສັບເຮຍອີກ. ບໍ່ ຍັງບໍ່ທັນມີຄົນມາ. ຢູ່ນອກທາງເຮົາກໍ ໂອ້ ລົດໄຖເລີຍ. ພຸ້ນ ໂອ້ ມີລົດໄຖຢູ່. ມີຮອດລົດໄຖບາດນີ້. ລົດຫຼາຍແລ້ວ. ຂາຍລົດຫຼາຍ. ເອີ ລົດໄຖ. ໂອ້ ຢູ່ວຽງຈັນຊາຍອັນນັ້ນແຮງຫຼາຍແລ້ວ. ເອົ້າ ດີເດ້. ລະວັງເດີ ຂວາງທາງ ມົວແຕ່ເວົ້າໂທລະສັບເດີ. ເອີ. ເອົ້າ ເຫັນທຸງກັບຜູ້ສາວ. ຮະ? ຂອງວິດ ເຂົາຊິເຂົ້າເມືອເຮືອນແຫຼະນີ້. ນີ້ເດ້ ອັນນັ້ນເລີຍ ໂທລະສັບ. ເອີ ເດ້ ບອກລາວເດ້. ເອົາ ອ່ານແມ່ໂອ. ໃຊ່ເລີຍ. ອ່ານແລ້ວບໍ່ໄດ້ມີປຶ້ມ ມີບິກຈົດ. ບໍ່ມີແລ້ວກໍຢ່າຊະ. ບໍ່ມີແລ້ວກໍຢ່າ ປະ ພໍແລ້ວ. ສົ່ງໄປໃຫ້ຊະ. ເອີ ໃຫ້ບໍ່ເທສົ່ງມາໃຫ້ກໍໄດ້. ເອີ. ເອົາເຂົ້າເມືອເຮືອນແລ້ວນີ້. ເອີ. ເດ້ນີ້ ມັນສັນຍານກໍບໍ່ຢາກມີດອກ ເພາະວ່າມັນ ອັນນ່າ ມັນແອອັດ. ພຸ້ນ. ປ້າ ຫ້ອງເພິ່ນຄັກອີ່ຫຼີເນາະ. ຈົນວ່າຕາຍແສແຂງເດີ. ຕາຍແສແຂງ. ຕາຍແສແຂງ. ໂຢ້ ມັນອຶດອັດເນາະ ຈົນວ່າຕາຍແຂງກະແດ ເຮັດໄດ້ບາດນີ້. ວ່າຈະໄດ້ແຫ່ອີແອອີແອເດ້ບາດນີ້. ຮອດເຮືອນລະ. ໂອ້ຍ ນາງຍາຍໃຫ້ນຳຕິ. ບໍ່ໄດ້ໃຫ້ແລ້ວ. ມີແຕ່ວ່າຢູ່ຫຼັງລົດໄຟຕາຍ ມີແຕ່ມຶງຕາຍຊາຍຫາມຶງ. ເດ້ເນາະ ນີ້ເດ້ ມັນເຈັບ ເຈັບທ້ອງແຂວ. ໃຜຖອນ? ແມ່ ພໍ່ນຳແມ່ເຮົາ. ໃນບ່ອນເຮົາຢູ່ກະສອງຊັ້ນຢູ່ເທິງເດ້. ເຮົາບໍ່ໄດ້ຢູ່ໃນ ບໍ່ໄດ້ໄປຖ່າຍ ໄປຖ່າຍເອົາເຮືອນອື່ນ ຄືອີ່ຫຼ້ານ້ອຍໄປຖ່າຍເອົານະ. ເປັນບ້າບໍ່? ແມ່ນເບິດທີບແຫຼະນີ້ນະ. ຢູ່ທາງໃດ? ຢູ່ວຽງຈັນ. ຢູ່ເຂດໃດ? ເຂດໃດ? ຮະ? ປ່າເຜົາ. ນະຄອນຫຼວງ. ຮະ? ນະຄອນຫຼວງ. ນະຄອນຫຼວງ. ເອີ ນະຄອນຫຼວງວຽງຈັນ. ເອີ ບ້ານສີສັດຕະນາກ. ເອີ ເອີ ກູຮູ້ ແຖວນີ້. ເອີ. ຢູ່ບ້ານຫາດຂາວ. ໃນເມືອງນັ້ນແຫຼະເນາະ. ແມ່ນ ໃຈເມືອງ. ຢູ່ດີມີແຮງເດີເຈົ້າເດີ ເບິ່ງລູກເບິ່ງຫຼານເດີ. ເອີ ມັນຊິຍ່າງໄປອັນເຮັດກັບເຂົ້າ ຊຸມລຸກ ຊິລຸກບໍ່ໄດ້ແລ້ວ ມັນປວດຫົວເຂົ່ານີ້. ອີໂອແຫນກິນເບິດຫົວເຂົ່າພຸ້ນນະ. ເຈົ້ານະ. ເອີ ອີໂອແຫນ. ເອີ ຈັກປະດົງຈັກຫຍັງແລ້ວມັນຂັດຂໍ້ນີ້ຫັ້ນ ຕະກີ້ມັນຂັດຢູ່ນີ້. ຂັດທຸກຄົນ. ເອີ ຢູ່ນີ້ ນີ້ ບ່ອນນີ້ ບ່ອນເຮົາຍ່າງໄປ ຍ່າງໄປຕະຫຼາດ ຈົນບໍ່ຢາກຮອດໃດ ເຈັບ ມັນແບບມັນແທງ. ບັດນີ້ມັນຢູ່ໃນນີ້ ບັດນີ້ຫະ. ອາຍຸເຮົາຫຼາຍເດ້ ແບບນ້ຳລ້ຽງອັນມັນ ກະດູກເຮົາມັນເສື່ອມຫັ້ນນະ. ບໍ່ໄດ້ເຂົ້າໄປອັນຮ້ານຂາຍຢາຢູ່ໃນເມືອງ ເພາະເວົ້າໃຫ້ເຂົາຟັງ ເຂົາແຕ່ງຢາໃຫ້ຖືກໄດ໋. ແຕ່ເຈັບເສັ້ນນີ້ ເຂົາແຕ່ງໃຫ້ກໍຍັງເຊົາ. ເອີ. ເຂົ້າ 2 ປີແລ້ວ. ຮະ? ໂທລະ ແມ່ເອົາໃຫ້ເດີຊະ ບໍ່ໄດ້ຫາທ່ານຊະບໍ? ນີ້ ຈັກເອົາມາໃຫ້ຕາຍຕອນຍາມໃດ ຖ່ານມາແຕ່ໃສ ຖິ້ມແຕກໄປແລ້ວ ຂອງຕາຍແລ້ວຫັ້ນ. ອັນນີ້ຍັງງາມກວ່ານີ້ ເຂົາໃຫ້ກູນະ ຍັງຫຼໍ່ກວ່າ. ເອີ ເອີຍ ດີເລີຍ. ອີບັກເຕ້ຍເອົາໃຫ້ ເມຍບັກເຕ້ຍເອົາໃຫ້ ມັນໃຫ້. ຮະ? ແມ່ນຫຍັງ? ກົດເບີ ຮະ? ເຈົ້າ ເບີເຮົາດູ ກົດເບີເຮົາດູ. ບໍ່ໄດ້ ກູບໍ່ເປັນໃດ ກົດແນວໃດ? ໂຍ ກົດດູ. ເບີນີ້ໃສ? ກົດເລີຍ ກົດດູໂຍ. ໂທລະສັບເຈົ້ານະກົດນະ. ອ້າວ ກົດແມ່ ກົດແນວໃດລະ? 9305. ດຽວໆໆ 9 3 3 05 05 0434 0434 ແມ່ນບໍ່? ເອີ. ເອົາ ມັນໄປແລ້ວ ມັນໄປແລ້ວ ຈຳເຕັ້ນໄປຕາຍຊະໆ ບີບແຮງໂພດ ບໍ່ເອົາ ເວົ້າໄວ 9 9305 9305 0434 0434 ເປັນຊັ້ນແຫຼະ ໂທບັດນີ້. ເອົ້າ ດັງຢູ່ ເດ ເຂົ້າແລ້ວ ເດ ເຂົ້າແລ້ວ. ແມ່ນໄໝບັດນີ້ຈັກກະ ແມ່ນບໍ່ເປັນ ມາຊິແມ່ນໄໝ ມັນຈັ່ງຈັກວ່າເບີແມ່ນ້ອງສົມບູ ແມ່ນກໍບໍ່ຮູ້ຊື່ຄືເກົ່າແລ້ວ ເອົ້າ ສົມບູໄດ້ອ່ານ ຈື່ທ້າຍມັນເດ້ ໃສ່ແລ້ວໃຫ້ໂອເບິ່ງ ເອົາໄປໃສ່ແລ້ວ ນີ້ເດ້ ກໍ 34 ບໍ່ ນີ້ນະ ມຶງຈະວ່າເບີຜີບໍ່ຊະ ບໍ່ຍາຍ ຮະ 34 ບໍ່ ເບີນີ້ນະ ຈັກ ເບີຫຍັງ ຖາມມັນວ່າ ຖ່າຍມັນນະ ຫັ້ນແຫຼະ ເບີຂຶ້ນໜ້າຈໍ 34 ເນາະ ແມ່ນ ຊິມກໍໄປຊື້ເອົາຢູ່ສູນ ໄປນຳພໍ່ເຖົ້າລອງ ພໍ່ເຖົ້າລອງພາໄປ ໂອ້ຍ ລົງທະບຽນແລ້ວ ລົງທະບຽນລຽບຮ້ອຍແລ້ວ ເຕີມເງິນພ້ອມບໍ່ ເພິ່ນວ່າເອົາເງິນໃຫ້ ເຕີມເງິນໃຫ້ ມັນບໍ່ເຕີມຊ້ຳ ເພາະຕົວເອງຊິໂທ ແລ້ວໄປຊື້ໃໝ່ ເຂົາບີບບໍ່ເປັນ ມັນບໍ່ມີອັນຕົວເລກ ເຈົ້າສຳມະໂນໄປແລ້ວ ສຳມະໂນໄປລຽບຮ້ອຍແລ້ວ ແມ່ນລະ ເຂົາລົງທະບຽນໃຫ້ ຈື່ທ້າຍມັນເອົາ ໂທລະສັບມັນ ນັ້ນແຫຼະ ບັນທຶກບໍ່ໄດ້ ມັນບໍ່ເຫັນຕົວໜັງສື ແມ່ນ 34 ແຕ່ເຂົາເຕີມອັນນັ້ນໃຫ້ຍັງບໍ່ໄດ້ ມັນບໍ່ເຂົ້າ ອາບນ້ຳເດີ ອາບຢູ່ບໍ່ນ້ຳ ແມ່ຖາມນະ ອາບຢູ່ບໍ່ ອາບແລ່ນກາຍ ມື້ນີ້ບໍ່ໜາວປານໃດມື້ນີ້ ຮ້ອນ ຢູ່ພີ້ຄືກັນ ຈັກອົງສາຢູ່ພຸ້ນ ບໍ່ຮູ້ອົງສາເດີ ປະມານ 60 ເສື້ອ ຮູ້ກໍຟັງກໍບໍ່ເຂົ້າໃຈ ຍັງຊິຫຼຸດ ປະມານ 60 ອົງສາ ຢູ່ພຸ້ນຈັກອົງສາຊະ? ຢູ່ພີ້ຫາ 13 ອົງສາ ມັນກໍໜາວບໍ່ຫຼາຍປານໃດ 13 ອົງສາ ຢູ່ພີ້ 60 ເລີຍ ຢູ່ບໍ່ໄດ້ແລ້ວ 60 ເນາະ ຮ້ອນບໍ່ຫຼາຍ ຕາຍແລ້ວ ໂລກແຕກ ອ້າວ ມີແຕ່ແນວນັ້ນແຫຼະ ຈັກໂມງພາມັນໄປໂຮງໝໍນະ? ໂອ້ຍ ຕອນບ່າຍ ຊ່ວງແລງໆ ຊ່ວງແລງໆ ບ່າຍໂມງ ກິນເຂົ້າກິນນ້ຳ ພັກຜ່ອນຢ່ອນອາລົມພຸ້ນລະ ເພາະວ່າເຮົາພາຊິໄປວຽກແດ່ເດ້ ນັ້ນແຫຼະ ດຽວຕອນບ່າຍເຈົ້າມີເວລາບໍ່ເຂົ້າມາ? ມີ ຊ່ວງແລງໆ ເຮົາ ມີ ຄ່ຳກໍຍັງມາ ບໍ່ຢາກມາ ມືດເຮົາຍັງມາ ເບິ່ງກັນເດີ ແພງກັນເດີ ແພງກັນເດີ ແມ່ຊິຕີເດີ ໜ່ອຍຊູຊິຖືກລົງໂທດຫະ ຊິກວນປະສາດລາວແລ້ວລາວຮ້າຍ ຖືກລົງໂທດ ກິນເຂົ້າຈັ່ງໃດນະ ຕັ້ງໃຈຮຽນເດີ ເຫັນບໍ່? ໂດຍລະວ່າ ພໍ່ກັບແມ່ ເບິ່ງເອື້ອຍແດ່ເດີ ຫຳເດີ ເຫັນບໍ່? ຫາຍນຳຫັ້ນແຫຼະ ອັນນັ້ນແຫຼະ ຮອດຄືເກົ່າເດີ ໂດຍ ເກົ່າເດີ ໂດຍ ໂອເຄຊັ້ນນະ ບາຍບາຍ ບາຍບາຍ ໂອ້ ຍັງໄປເລີຍ ໄປແລ້ວ ມັນຊັງມຶງ ມັນຊັງມຶງ ມັນໄຫ້ແລ້ວ ໄຫ້ບໍ່? ບໍ່ລອດ ໄປຖ່າຍໃຫ້ແມ່ເບິ່ງເອົາ ໄຫ້ອີ່ຫຼີບໍ່ນະ ເອົາ ຟັນແຂ້ວຈົນນັ້ນນະ ຮະ? ຢ່າແຫຼະ ມັນເຈັບແຮງ ຢ່າແລ້ວຊະ ອ້າວ ຕອນບ່າຍແລ້ວ ເອົາມັນໄປໜ່ອຍເດີ ນີ້ນະ ຍ່າຈັກກໍໄດ້ນະ ຈັກມັນເຮັດໄດ້ ມັນແຍງຕັ້ງແຕ່ແວ່ນ ແມ່ ຈະຟັນແຂ້ວແດງຈະເຄິ່ງຢູ່ ໂດຍ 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 ໄດ້ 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 ເກົ່າແລ້ວ ເຈົ້າກໍວຽກງານໄກເດີນຄືເກົ່າເດີ ໂດຍ ສູ້ໆ ສູ້ໆ ເທົ່ານັ້ນກໍໄດ້ ບໍ່ເບິ່ງເງິນໃດ ຕອນນັ້ນກໍເຂົ້າເປັນກະສອບເນາະ ບໍ່ຕາຍຍ້ອນເງິນອີກ ຕອນນັ້ນກໍໄດ້ ແມ່ນລະ ໂດຍ ແມ່ນແຫຼະ ພັນລະຍາກໍຢູ່ດີມີແຮງ ເຊົາ ຂາກໍ ບໍ່ເຈັບ ເຮົາບໍ່ໄດ້ກິນຢາຫຍັງເດ້ນີ້ ໃຫ້ລະໃຫ້ດີ ຂາກໍຍັງ ຂາຍັງ ແຕ່ວ່າ ໃຫ້ ເຊົາມື້ນີ້ເດີ ມີແຮງ ມີຫຍັງ ມີຫຍັງຄຽດ ຈະປ່ອຍວາງຊະ ບໍ່ໄດ້ ຄຽດແມ່ມຶງບໍ່? ຄັນ ຄັນກູຄຽດແຮງນີ້ ກູຄຽດແຮງ. ແຕ່ວ່າກູຍັງໄດ້ເວົ້ານຳມຶງຢູ່ ດີແລ້ວ. ປ່ອຍວາງແລ້ວກໍແລ້ວ. ລາວເວົ້າຄືຮ້າຍເດ້ ລາວໃຈດີເດ້ ແມ່ໃຫຍ່ນະ. ເອີ ຄືຮ້າຍເຮົາເຂົ້າໃຈ. ແຕ່ວ່າເຮົາມີເງິນເຮົາກໍ ມີເງິນກໍ ມີເງິນກໍບໍ່ຖິ້ມບໍ່ປະ. ເອີ ເຖິງຜູ້ໃດມັນຊິມີນະ. ຈັ່ງວ່າແຫຼະ. ໂອ້ຍ ສູ້ໄປເລື້ອຍໆນີ້ແຫຼະ. ໂອ້ຍ ສູ້ໄປເລື້ອຍໆ ບໍ່ໃຈຂາດເຮັດໄດ້ໃດລະບັດ. ໃຈຂາດກໍຢ່າ ຢູ່ເພື່ອຄອບຄົວຂ້າງໜ້າເຮົາເດ້. ເຮົາຍັງມີ ຄືມາເຫັນແບບນີ້ ຄວາມເຈັບກໍມາ ນັ້ນລະຍາຍ. ເອີ ຄິດຮອດເດີ. ເອີ ກູບໍ່ໄດ້ເບິ່ງຫຍັງ ກູເບິ່ງແຂ້ວວອງມຶງຫັ້ນ ຢູ່ປາກງູຂີ້ນີ້. ລະວັງແລ້ວ ລະວັງ. ໂຕ ພີ່ນ້ອງເນາະ ຄຸຍກັບລູກໃພ້ ລູກໃພ້ກັບຍ່າກໍສ່ຳສ່ຽວເນາະ ຫຍອກກັນໄປຫຍອກກັນມາ ວ່າໄດ້ລຶ້ງກັນແຫຼະເນາະ. ເວົ້າມັນແບບນີ້ແຫຼະ. ເອີ ເອົາເງິນຈຳບໍ່ນາ ຄ່າກຸ້ງກັບຜັກ. ຂອບໃຈ ຂອບໃຈ. ໂດຍ ພຸ້ນແຫຼະ ຕອນຊ່ວງແລງໆ ພຸ້ນແຫຼະ. ໂດຍ ຈັ່ງຊີ້ນັ້ນ ເງິນກໍບໍ່ມີເງິນສົດຊ້ຳ 300,000 ນີ້ ມີແຕ່ວ່າພານ້ອງສົມໂອໄປຖອນ ແລ້ວກະເພິ່ນຊິໄລ່ເທົ່ານັ້ນເທົ່ານີ້ ແລ້ວເຮົາຊິໂອນໃຫ້ເພິ່ນ ແລ້ວມັນເຫຼືອແຫຼະ ເອົາມາໃຫ້ເຈົ້າ. ໂດຍ. ເຮົາກໍບໍ່ຮູ້ວ່າເທົ່າໃດຫັ້ນນະ ຄ່າຖອນແຂ້ວ. ແມ່ນ. ຊ່ວງແລງໆ ພຸ້ນແຫຼະພີ່ນ້ອງ ຕອນນີ້ມັນແດດແຮງອີ່ຫຼີ ຕອນນີ້ບໍ່ໄຫວ. ໝໍຫຼອດພວມຈົ່ມວ່າ ຄັນອີໂອບໍ່ເຈັບແຂ້ວນີ້ ໄປສອນແດ່ເພິ່ນວ່າ. ໄປສອນ ເອີ. ໝໍຫຼອດວ່າ ເບິ່ງໄປແລ້ວ ກິນເຂົ້າຫຍັງແລ້ວກ່ອນ ຈະໃຫ້ບັກຫຼອດໄປຊື້ຢາມາກິນ. ເອີ ສົມໂອເພິ່ນເຈັບແຂ້ວເນາະ. ຖອນຕອນເຈັບ ເຂົາຊິຖອນບໍ່ລະ? ຮະ? ຖອນຕອນເຈັບ ເຂົາຊິຖອນບໍ່? ໃຜຖອນ? ແຂ້ວນະ. ສົມໂອນະ. ແມ່ນ. ອ້າວ ເຈັບແຮງຖອນແລ້ວ. ເຂົາຊິວ່າເຈັບບໍ່ຖອນ. ຖອນ ເຂົາໃສ່ຢາຊາໃຫ້. ເອີ. ໃຄກວ່າປະໃຫ້ມັນເຈັບລະວະ. ເຂົາໃສ່ຢາມຶນ. ມັນບໍ່ໄດ້ເຊົາໄດ້ ມັນເບິດ. ບໍ່ເຊົາ. ເອົາໄວ້ກໍບໍ່ມີປະໂຫຍດ. ສອງແຂນແຫຼມກໍແຫຼມກະດອກກະເດຍ. ເອີ ເປັນຊາວແຄໂວແລ້ວບັດນີ້. ຊາວແຄໂວແລ້ວກໍເປັນແຂ້ວຫຍັງ ມັນແບບຄືແຂ້ວມັນແງ່ໄດ້ອອກມາ ສອງແງ່ ສອງແງ່ ມັນທາງກາງກົ້ນດູ. ເປັນຊາວແຄໂວ ໄປດັດຟັນເນາະ ໃຫຍ່ມາແລ້ວກໍໄດ້ ໃຫ້ມັນເຂົ້າທີ່. ໄປດັດຟັນຈົນວ່າໄປກິນຢາຂ້າແຂ້ວແລ້ວບັດ. ແມ່ນແຫຼະ ລຳບາກຫຍັງດັດຟັນນີ້. ເດັກນ້ອຍຊຸມນີ້ເຂົາບໍ່ປະຕິບັດຕົວເອງ ມັນແລ້ວແຫຼະ. ເສັ້ນຜັກຍ່ອຍຍ່າງແມ່ງເນາະ. ແມ່ນ. ເສັ້ນເຂົ້າປຽກ ເສັ້ນເຝີຍ່ອຍຍ່າງ. ໄກ່ໄປແຕ່ເຊົ້າເພິ່ນຍັງບໍ່ເຫັນມາ. ໃຜ? ໄກ່. ໄກ່ ໄກ່ ໄກ່ໃນເຮືອນນີ້. ບໍ່? ອອກຫາແຕ່ເຊົ້າໃຫ້ໂຍນະ ເກືອເຂົ້າມັນ. ເຈົ້າຄົນເອົາຈັກຊະ? ຄົນເອົາແລ້ວກໍບໍ່ເຫັນແມ່ນຄົນເອົາ. ເອີ ໄປໃຫ້ເຂົາບໍ່ຫຼອດໄປນຳຫາເຂົ້າກອງນຳຫົນທາງໃຫ້ເຂົາຮຸບເອົາ. ເອີ. ມາແຕ່ເຂົາຖອກເຂົ້າໃຫ້ກິນ ເຂົາຫວ່ານເອົາຊະບໍ ເຂົາແຫງຄຸບເອົາຊະບໍ ເຂົາບໍ່ເຫັນມານີ້ແມ່ນວ່າເສັດໄກ່ຜູ້ແດງຕົວນັ້ນເດ້. ເອົາ ໂອເຄ ຊະ ມັນຈົບຄລິບກ່ອນບັດນີ້ເດີ. ໂດຍ ໂດຍ ສະບາຍດີ. ສະບາຍດີ.